ມາພີ້ອີ ມາ ມາລຸງມາ. ອັນນີ້ມັນຫຍັງອີ ອີ ມາພີ້. ເຈົ້າຄືຢ້ານຂ້ອຍ? ເປັນຫຍັງຄືຢ້ານຂ້ອຍ? ເອົາ ເອົາ ຊີ້ນໝູນີ້ ເນາະ ອາບຢູ່ບໍ່ນ້ຳລູກ? ບໍ່ໄດ້ອາບ. ປາໂທ້ ເປັນຫຍັງຄືບໍ່ອາບນ້ຳ? ເອົ້າ ຈັບໄດ້ບໍ່? ຫິ້ວໄດ້ບໍ່ລູກ? ເປັນຫຍັງຄືເສັ້ນທອດໆໆຢູ່? ພີ່ນ້ອງເອີຍ ສະບາຍດີປ້າລຸງກ່ອນລູກ. ສະບາຍດີ ເອົ້າ ສະບາຍດີປ້າລຸງ. ນຸ່ງຢູ່ບໍ່ສົ້ງນີ້? ຕິເຈາະຢູ່. ເອີຍ ບໍ່ພາວ ນ້ອງອູ ພໍດີຝົນຍັງຕົກ. ເຈົ້າ ຂອບຄຸນເພິ່ນ. ມືລູກ ແລ້ວທັງພໍ່ທັງແມ່ກໍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ເອີຍ ແມ່ລ່ຳແມ່ລວຍເດີແມ່ເດີ. ໂດຍ ເອົາ ບ່າວແກ້ວເອງກະຂໍຂອບຄຸນຂອບຄຸນເດີແມ່ເດີ ທີ່ຝາກເງິນມາໃຫ້ບ່າວແກ້ວເປັນສະພານບຸນໃຫ້ນ້ອງໆ ແລ້ວກະແມ່ຕູ້. ຂໍໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ເຈົ້າໂຊກໝານລ່ຳລວຍກວ່ານີ້ເດີແມ່ເດີ. ໂດຍ ສາທຸ. ຄັບ ທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວ Channel ຄືເກົ່າ ພີ່ນ້ອງເອີຍເນາະ. ພໍດີບ່າວແກ້ວເປີດພາບຂຶ້ນມາກະຢູ່ທີ່ບ້ານນ້ອງອູນ້ອງອີຄືເກົ່າ ພີ່ນ້ອງເອີຍເນາະ. ເພາະວ່າບ່າວແກ້ວມາຄັ້ງນີ້ກະມີແມ່ຄົນໜຶ່ງເນາະ ພີ່ນ້ອງເອີຍເນາະ ເພິ່ນຝາກເງິນມາ 1,000 ບາດ ພີ່ນ້ອງເອີຍເນາະ. ເພິ່ນຢາກໃຫ້ຊື້ຊີ້ນໝູ 2 ໂລ ແລ້ວກະໝີ່ ແລ້ວກະເຂົ້າໜົມ ແລ້ວກະຊື້ນ້ຳໃຫ້ທາງພໍ່ຊ່າງຫັ້ນແຫຼະ ທາງຊ່າງຫັ້ນແຫຼະ ພີ່ນ້ອງເອີຍເນາະ. ກະເພິ່ນໃຫ້ບ່າວແກ້ວມາເປັນສະພານບຸນໃຫ້ ພີ່ນ້ອງເອີຍເນາະ ທີ່ວ່າເພິ່ນຝາກມາ ເພາະວ່າບ່າວແກ້ວກະຍັງບໍ່ທັນໄປເອົາເງິນດັ່ງກ່າວ ພີ່ນ້ອງເອີຍເນາະ ທີ່ວ່າແມ່ເພິ່ນຝາກມາ ກະບ່າວແກ້ວເອົາເງິນບ່າວແກ້ວເອງອອກກ່ອນ ພີ່ນ້ອງເອີຍເນາະ. ແລ້ວກະມີແຕ່ບ່າວແກ້ວຊິມອບຊີ້ນມອບໝີ່ໃຫ້ນ້ອງໆ ແລ້ວກະທັງແມ່ເພິ່ນ ແລ້ວກະບ່າວແກ້ວກະຊິໄດ້ກັບ ພີ່ນ້ອງເອີຍເນາະ ໄດ້ກັບເມືອບ້ານວ່າຊັ້ນຊະ ແລ້ວກະຊິອອກໄປດຳນາພ້ອມ ເພາະວ່າເມຍບ່າວແກ້ວກໍຄອງແລ້ວ ພີ່ນ້ອງເອີຍ ວ່າຢາກໃຫ້ບ່າວແກ້ວອອກໄປດຳນາຊ່ອຍແດ່ ພີ່ນ້ອງເອີຍເນາະ. ຖ້າວ່າທັນ ຄັນບໍ່ທັນແລ້ວກໍຖືວ່າຈາວ ພີ່ນ້ອງ. ແລ້ວກໍມີແຕ່ບ່າວແກ້ວຊິມອບເພດສະບຽງອາຫານໃຫ້ນ້ອງໆເພິ່ນ ພີ່ນ້ອງເອີຍ. ກະບ່າວແກ້ວກະຫຼາຍມື້ຫຼາຍວັນລະ ເປັນເດືອນແຫຼະ ພີ່ນ້ອງເອີຍ ທີ່ວ່າບໍ່ໄດ້ມາຫານ້ອງໆເພິ່ນ ພີ່ນ້ອງເອີຍ. ມີແຕ່ມາຕອນພໍ່ຊ່າງຍັງບໍ່ທັນກໍ່ເຮືອນເຂົາເຈົ້າຫັ້ນລະ ພີ່ນ້ອງເອີຍເນາະ. ກະມາແຕ່ຕອນນັ້ນລະກະບ່າວແກ້ວບໍ່ມາເລີຍ ເພາະວ່າບ່າວແກ້ວກະຂຶ້ນເມືອງລ່ອງແຈ້ງ ລົງມາທີ່ພຸ້ນລະກະພໍດີລູກກໍບໍ່ສະບາຍແດ່ ກະບ່າວແກ້ວກະບິດແຂ້ງປັ່ນອີ່ຫຍັງປະມານນັ້ນລະ ພີ່ນ້ອງເອີຍ ກໍເລີຍບໍ່ໄດ້ມາເລີຍ. ແລ້ວກະມື້ນີ້ກໍມີເວລາ ແຕ່ທາງແມ່ເພິ່ນຝາກເງິນມາ ແລ້ວກໍເລີຍຊື້ຂອງຢູ່ຂອງກິນມາໃຫ້ເນາະ ພີ່ນ້ອງເອີຍເນາະ. ໄປ ບາດນີ້ ພີ່ນ້ອງເອີຍ ມີແຕ່ບ່າວແກ້ວຊິໄປມອບ. ໂຕ ໂອ້ ພໍດີຝົນຕົກ ຝົນຜ່ອຍຕະຫຼອດ ພີ່ນ້ອງເອີຍ ບໍ່ຢຸດບໍ່ເຊົາ ໄປມາຫາຍາກເປັນນີ້. ໂອ້ໂທ້ ອີ ມາພີ້ ອີ ມາພີ້ໂລດ ອີ ອູ. ມາ ມາຈັບກ້ອງໃຫ້ອ້າຍແດ່ ຂໍມືແດ່ ຂໍມືລູກ. ຈັບອັນນັ້ນເດີ. ໂດຍ. ມີຮອດເດັກນ້ອຍໃຫ້ລະບາດນີ້. ເອີຍ ມີຮອດເດັກນ້ອຍບາດນີ້. ມາພີ້ອີ ມາ ມາລຸງມາ. ອັນນີ້ມັນຫຍັງອີ ອີ ມາພີ້. ເຈົ້າຄືຢ້ານຂ້ອຍ? ເປັນຫຍັງຄືຢ້ານຂ້ອຍ? ເອົາ ເອົາ ຊີ້ນໝູນີ້. ເນາະ ອາບຢູ່ບໍ່ນ້ຳລູກ? ບໍ່ໄດ້ອາບ. ປາໂທ້ ເປັນຫຍັງຄືບໍ່ອາບນ້ຳ? ເອົ້າ ຈັບໄດ້ບໍ່? ຫິ້ວໄດ້ບໍ່ລູກ? ເປັນຫຍັງຄືເສັ້ນທອດໆໆຢູ່? ພີ່ນ້ອງເອີຍ ສະບາຍດີປ້າລຸງກ່ອນລູກ. ສະບາຍດີ ເອົ້າ ສະບາຍດີປ້າລຸງ. ນຸ່ງຢູ່ບໍ່ຊົງນີ້? ໂອ້ AI ແຮ່ງຈຳກັດຢູ່ ບໍ່ໄດ້ນຸ່ງຫຍັງເລີຍ. ລະວັງໄດ໋. ໂດນມາຫຼາຍແລ້ວ. ທາງເບົາຕຽງເບົາລີເພິ່ນກະ ໂນ້ຍ ເຊລະໂບຍ ເປັນຫຍັງຢູ່ຄືເຫງົາໆ? ໄປ ພີ່ນ້ອງເອີຍ ມີແຕ່ເບົາແກ້ວຊິໄປພຸ້ນລະ. ມາ ອ້າຍຊິຫິ້ວໄປ. ມາ ມາ ຍ່າງນຳອ້າຍໄປ ໄປ. ເຫັນບໍ່? ເຫັນ. ເຫັນບໍ່ມືກ້ອງ? ຄືມາເຈາະໆຢູ່. ເອີຍ ບໍ່ພາວ ໂອ້ ອັນຕະລາຍແລ້ວ. ເອົາ ຈັບ ເຈົ້າຈັບບາດນີ້ ເພິ່ນຊິລະວັງເອງ. ໂອ້ ມາລຽນສາບລາບບາດນີ້. ສະບາຍດີ. ສະບາຍດີເພິ່ນລູກ. ສະບາຍດີ. ເປັນໃດຄື ຮະ ຄືມັກຢູ່ປ່າເປື່ອຍແທ້ລູກ? ບໍ່ຢາກນຸ່ງເຄື່ອງ ຫຍັບມາພີ້. ເອີ ເນາະ ຢ້ານບໍ່? ສຽງດັງບໍ່? ສຽງດັງລະຢ້ານເນາະ. ດົນລະບໍ່ເຫັນໜ້າເນາະ. ບໍ່ເປັນຫຍັງນະ ບ່າວບໍ່ຮ້າຍດອກ ສຽງດັງຊື່ເນາະ ເນາະ ນ້ອງອີເນາະ. ຈັກມື້ແລ້ວລູກບໍ່ໄດ້ອາບນ້ຳນະ? ຮະ? ບໍ່ລູກ? ບໍ່ຮູ້ເລີຍ ບໍ່ຮູ້ວ່າຕົວເອງບໍ່ໄດ້ອາບນ້ຳຈັກມື້ ບໍ່ຮູ້ເລີຍ. ເນາະ ພີ່ນ້ອງເອີຍ. ໜາວບໍ່ ຫຼືວ່າແນວໃດ ບໍ່ອາບນ້ຳ? ອາບແລ້ວມັນໜາວເນາະ. ໜາວບໍ່? ຈັກໜ້ອຍໄດ້ເຮືອນໃໝ່ນີ້ເຫັນບໍ່? ອາບເດີ ອາບນ້ຳເດີ ຈັກໜ້ອຍແຂກຄົນມາຢາມ. ໂອ້ ວ່າ ເຈົ້າບໍ່ອາບນ້ຳບໍ່ໄດ້ໃດ ຕ້ອງໄດ້ອາບເດີ ຈັກໜ້ອຍພະຍາດ ຍາມນີ້ມັນແຮ່ງພະຍາດໃດເນາະ ຂີ້ດິນມັນຊິກິນໃດ ຜິວໜັງເຮົາເດີ ຕ້ອງໄດ້ອາບນ້ຳເດີ ເຫັນບໍ່? ຕ້ອງໄດ້ອາບອະນາໄມ. ຄືມີສຽງຜູ້ນ້ອຍແອະໆຢູ່. ໂອ້ ມີລູກນ້ອຍແລ້ວບໍ່? ຈັກຄົນລູກນະ? ສອງພຸ້ນ. ໂອ້ລະ ແມ່ດຽວໄດ້ສອງ. ເຈົ້າອາຍຂ້ອຍບໍ່? ບໍ່ ບໍ່ລູກ ອາຍບໍ່? ບໍ່ອາຍກະຢ່າ. ເບິ່ງຊິມອບຢູ່ນີ້ເລີຍ ແມ່ເຖົ້າມາເລີຍ. ນັ່ງ ຂ້ອຍຊິສະຫຼະນັ່ງນີ້ນະ. ພຸ້ນກະໄດ້ ເດ້ໆ ບ່ອນຂີ້ຫີນນະ ມັນຂີ້ຫີນຫຼາຍໆ. ຝົນບໍ່ຕົກແລ້ວ. ມາ ມາ ມາ. ພີ່ນ້ອງເອີຍເນາະ ນັ່ງລົງ ນັ່ງລົງ ບໍ່ຢ້ານປຽກ. ບາດນີ້ເນາະ ພີ່ນ້ອງເອີຍ ໄດ້ແລ້ວບາດນີ້ ເອົາລົງ. ສະບາຍດີປ້າລຸງອີກເທື່ອໜຶ່ງ. ແມ່ຕູ້ຄືເປື້ອນແທ້ແມ່ຕູ້? ດຳນາລູກ. ດຳນາບໍ່? ໂດຍ. ໂອ້ ຍັງບໍ່ແລ້ວຕິ? ຍັງ. ຄີບແດ່ ຄີບ ເບິ່ງ ເບິ່ງ. ອຸ້ຍ ຍັງບໍ່ແລ້ວເທື່ອບໍ່? ຍັງ. ຫາຄວາມໄປຂ້າງເບື້ອງນັ້ນວານນີ້. ໂດຍ ໂດຍ. ຍັງຫຼາຍບໍ່? ກໍບໍ່ຫຼາຍ. ສາມີບໍ່ອື່ນວິດດອກມາ. ໂດຍ ໂດຍ. ຂ້ອຍວ່າຄັນຍັງຫຼາຍແລ້ວ ຂ້ອຍຊິມາດຳນາຮັບຈ້າງ. ນ້ອງອີ ນ້ອງອີ ໂດຍ ຈ້າງໃຫ້ຂ້ອຍເດີ. ວັນລະເທົ່າໃດເຈົ້າຊິໄລ່ຂ້ອຍນະ? ຮະ? ບໍ່ຮູ້. ບໍ່ຮູ້ ພີ່ນ້ອງເອີຍ. ຢ່າ ຫຍອກເພິ່ນໜ້ອຍໜຶ່ງ ພີ່ນ້ອງເອີຍ. ມາ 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 ບາດນີ້ ມານັ່ງນຳກັນແຫຼະ ບໍ່ເປັນຫຍັງ. ເອີຍ ເນາະ ຂ້ອຍແຮ່ງບໍ່ຢ້ານເປື້ອນຂ້ອຍນະ. ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ຈັກມື້ແລ້ວຂ້ອຍບໍ່ໄດ້ມາຫາ? ດົນແລ້ວບໍ່? ດົນເຕີບ. ດົນເຕີບ. ໂດຍ. ຈັກມື້ຫຼືວ່າຈັກເດືອນລະ? ບໍ່ຮູ້. ບໍ່ຮູ້. ຈົນໄດ້ຫຼົງໄດ້ລືມແລ້ວເນາະ ວັນນີ້ເນາະ. ເນາະອີເນາະ ເຈົ້າຈຳບໍ່ ນ້າບ່າວມາຈັກມື້ແຫຼະ ນັບແຕ່ຍັງບໍ່ທັນກໍ່ເຮືອນນີ້ແຫຼະ. ມາຕອນນັ້ນລະມາເອົາເງິນໃຫ້ຢູ່ເພິ່ນຄົນ 50 ພັນເນາະ ຈຳຢູ່ຕິເນາະ. ໂອ້ ປຽກເບິດແລ້ວເດ້ນີ້ ຈັບເບິ່ງດູອູ ນ້ອງອູ ພໍດີຝົນຕົກ ປະ ອັນນີ້ຈະແມ່ນແມ່ທີ່ຜູ້ເຄີຍຝາກເງິນຕອນນັ້ນແຫຼະ ຝາກຕອນເອົາຄົນງານເດ້ ຂົນດິນມາໃສ່ຫັ້ນນະ 2 ລ້ານເນາະ ແຕ່ວ່າດຽວນີ້ເພິ່ນກະຝາກມາ ເພິ່ນຝາກມາໃຫ້ ພໍດີ 1000 ບາດເດີແມ່ເດີ. ໂດຍ ໂດຍ. 1000 ບາດ ລະເພິ່ນໃຫ້ຂ້ອຍຊື້ຊີ້ນໝູ 2 ໂລ ລະກະຊື້ນ້ຳໃຫ້ຊ້າງ ໂດຍ. 40 ພັນ ຂ້ອຍຊື້ນະ. ໂດຍ. ອັນນີ້ 2 ໂລ ເປັນໂລໜຶ່ງ ໂລລະແສນເດີ. ໂດຍ. ຊີ້ນໝູເປັນ 2 ໂລ ລະກະຂ້ອຍຊື້ໝີ່ແກັດໜຶ່ງ 70 ພັນ ໝີ່ນະ. ໂດຍ. ພໍດີເງິນທີ່ເຫຼືອກະເພິ່ນບອກໃຫ້ຊື້ເຂົ້າໜົມ ແລ້ວແຕ່ຂ້ອຍຈັດການເອງ ເພິ່ນວ່າ ກະຍັງເຫຼືອບໍ່ຫຼາຍເນາະ ມີແຕ່ຂ້ອຍມາມື້ໜ້າ ລະຂ້ອຍຊິຊື້ເປັນປາປ໋ອງ ລະກະເຂົ້າໜົມແດ່ຫັ້ນນະ. ແຕ່ວ່າຂ້ອຍ ເງິນດັ່ງກ່າວຂ້ອຍຍັງບໍ່ທັນໄປເອົາແມ່ເອີຍ ມີແຕ່ຂ້ອຍເອົາເງິນຂ້ອຍເອງອອກກ່ອນ. ໂດຍ. ລະກະເພາະວ່າຂ້ອຍມາຮອດເຮືອນນະ ລາວໂອນມາ ລະກະບໍ່ໄດ້ກັບໄປດົງເຫັນພີ່ນ້ອງເອີຍ ລະກະເງິນບ່າວແກ້ວອອກເອງພີ່ນ້ອງເອີຍ ລະກະມີແຕ່ທີຫຼັງ ລະກະຈຶ່ງວ່າກັນໄປເອົາເນາະ. ໂດຍ. ເພິ່ນໃຫ້ເຈົ້ານະ ເຮັດຊີ້ນແຫ້ງ ລະກະຍ່າງກິນ ລະກະເຮັດກິນໃຫ້ຊ້າງພ້ອມ. ໂດຍ. ມີແຕ່ເຮັດຊີ້ນແຫ້ງໄວ້ 2 ໂລ ລະເຮັດໄດ້ກໍແລ້ວແຕ່ເຈົ້າ. ໂດຍ. ແລ້ວແຕ່ເຈົ້າຢາກເຮັດປີ້ງບໍ່ ຫຼືວ່າຕົ້ມແກງກໍແລ້ວແຕ່ ເພາະວ່າບໍ່ໄດ້ຊື້ກະດູກ ຊື້ແຕ່ຊີ້ນລ້ວນໆ. ໂດຍ. ມີແດ່ ເພາະວ່າໝີ່ນີ້ອາດຈະຂາດເຂີນ ຕ້ອງມາຊື້ສະກົວໂຕນີ້ນະ ພໍໄດ້ນ້ອງໆເພິ່ນລວກກິນຫັ້ນນະ. ຍັງມີຢູ່ບໍ່ໝີ່? ເຮົາຍັງຊື້ໃຫ້ມື້ນະ ບາບີ ບາບີ. ໂດຍ. ມັນແມ່ນໝົດແລ້ວບໍ່? ໝົດແລ້ວ. ໄຂ່ໄດ້ມີບໍ່? ມີ. ຍັງບໍ່? ກ້ຽງ. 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 ໂດຍ. ຖາມຍັງບໍ່ ກ້ຽງ ເພິ່ນວ່າ. ໂອ້ ຄັກໆໆ ເພາະວ່າຄັນວ່າເບິດລະກະມີແຕ່ນ້າບ່າວຊິຊື້ເປັນ ເຈົ້າຢາກໃຫ້ຂ້ອຍຊື້ແບບໃດ ແມ່ເຖົ້າ? ກໍຊື້ໄດ້ກໍຊື້ລູກເອີຍ. ບໍ່ ສົມມຸດວ່າຄັນຂ້ອຍຊື້ເຂົ້າໜົມ ມັນບໍ່ພໍກິນຫັ້ນນະ ແລ້ວຊິຊື້ເປັນໝີ່ບໍ່ ປອງປາບໍ່ ເງິນທີ່ເຫຼືອ ລະກະເຫຼືອບໍ່ຫຼາຍຫັ້ນນະ. ຊື້ຫຍັງກໍບໍ່ຕິ. ໂດຍ ໂດຍ. ແລ້ວແຕ່ ມີແຕ່ຊື້ແບບປະເພດທີ່ກິນລວມ ໂດຍ ກິນນຳກັນເນາະ. ໂດຍ. ເນາະ ຊື້ປອງປາ ລະກະໝີ່ພໍໄດ້ລວກກິນເນາະ ປອງປານີ້ພໍໄດ້ຈ້ຳເນາະ ຂຶ້ນມາແຕ່ໄຮ່ນາ ໂອ້ຍ ເມື່ອຍຢາກເຂົ້າເດ້ເນາະ ຕຸ້ຍ. ໂອ້ ມື້ນີ້ໄດ້ນັ່ງລູກໄອ້ 3 ມື້ນະ ໂອ້ ພາດຽວຢຽບ. ບໍ່ ເຈັບຄ່ຳໆເລີຍ. ຈັກຄົນດຳນາລວມທັງໝົດ? ສາມສີ່ເຖົ້າເອີຍ. ເຄີຍ. ໂດຍ ໂດຍ. ແຄ່ນີ້ເນາະ ມີສະມາຊິກເພີ່ມອີກບໍ່? ໂດຍ. ຜູ້ຍິງເບິດບໍ່? ອັນສອງອັນຜູ້ຊາຍໝົດ. ຜູ້ຊາຍເບິດ. ໂດຍ. ໂອ້ ໄດ້ເຖິກເລີຍເນາະ. ໄດ້ເຖິກໝົດລູກ. ເຖິກເບິດເນາະ. ໂດຍ ຂຶ້ນໄປສະຫວັນພຸ້ນລູກເອີຍ. ເອົາ ມີແຕ່ແມ່ຕູ້ຂອບບຸນຂອບຄຸນເພິ່ນແດ່ ແລ້ວກະເພິ່ນກະບໍ່ໄດ້ອອກຊື່ອອກສຽງດອກ. ໂດຍ. ມີແຕ່ເຈົ້າຂອບຄຸນເພິ່ນ. ມືລູກ ແລ້ວທາງພໍ່ທາງແມ່ກໍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ເອີຍ ແມ່ລ່ຳແມ່ລວຍເດີແມ່ເດີ. ໂດຍ. ເອົາ ບ່າວແກ້ວເອງກະຂໍຂອບຄຸນຂອບຄຸນເດີແມ່ເດີ ທີ່ຝາກເງິນມາໃຫ້ບ່າວແກ້ວເປັນສະພານບຸນໃຫ້ນ້ອງໆ ແລ້ວກະແມ່ຕູ້ ຂໍໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ເຈົ້າໂຊກໝານລ່ຳລວຍກວ່ານີ້ເດີແມ່ເດີ. ໂດຍ ສາທຸ. ມີແຕ່ ຄືຂ້ອຍເວົ້າຫັ້ນລະ. ໂດຍ. ນ້ອງໆເພິ່ນ ໃຜແດ່ດຳນາເປັນ? ນ້ອງອີເປັນບໍ່? ນາງປາກໍເປັນ. ເປັນ ນີ້ກໍເປັນ. ເປັນ. ໂດຍ. ເປັນເບິດເນາະ. ຊັກລຸງໃຫ້ແລ້ວກໍດຳ. ຊັກລຸງໃຫ້ເນາະ ພາກັນດຳ. ດຳ ຫາຂຶ້ນມາໃນນານີ້ນະ. ບໍ່. ປົບຝົນ. ປົບຝົນເນາະ. ອີຫຍັງອັນນີ້ ຕູບບໍ່? ເຂົາດັງໄຟ. ເດັກນ້ອຍເຮັດບໍ່? ໂດຍ ເຖົ້າເຫຍ. ຍັງຢູ່ໄດ້ບໍ່ເຮືອນນະ? ຢູ່ບໍ່ໄດ້ແລ້ວລູກເອີຍ ປຽກກະເປະແລ້ວນະ. ປຽກເບິດແລ້ວເນາະ. ປຽກໝົດ. ຜູ້ແມ່ລູກອ່ອນມາຢູ່ນີ້. ໂອ້ ແມ່ລູກອ່ອນລະຂຶ້ນມາຢູ່ນີ້. ໂດຍ. ເຮັດສູງໂພດ ຖຽງນີ້ກໍໄດ້. ສູງໂພດ. ເປັນຕາຢ້ານແທ້ເນາະ. ບໍ່ໄດ້ ເລິກເຕີບໄດ້ລູກເອີຍ. ເລິກບໍ່? ເລິກ. ເລິກຢູ່ ແຕ່ວ່າມັນເວລາເພິ່ນລົມແຮງແລ້ວມັນຊິເອນນັ້ນນະ. ໂດຍ. ເປັນໃດ ນ້ຳໃນເຮົາໃຊ້ສະດວກຢູ່ບໍ່? ໃຊ້ສະດວກຢູ່. ໃຊ້ສະດວກ ຄືຫົກແລ້ວບາດນີ້. ຫົກຍັງໃບສັບ ໂດຍ ແລ້ວນາພຸ້ນແຫຼະ. ແລ້ວນາເນາະ. ໂດຍ. ເດັກໃຊ້ໄດ້ເບິດນີ້ພີ່ນ້ອງເອີຍເນາະ. ດຸ ດຸເບິດທຸກຄົນນີ້ ຍອມຮັບວ່າດຸ. ນ້ອງອີຄືຢາກນອນບໍ່ ນ້ອງອີ? ນ້ອງອີຢາກນອນບໍ່ລູກ? ມີແຕ່ທີຫຼັງຂ້ອຍຈຶ່ງເອົາຊື້ເຂົ້າໜົມເດີ. ໂດຍ. ມາມື້ໜ້າລະຊິຊື້ເຂົ້າໜົມມາໃຫ້ກິນ. ຢາກກິນເຂົ້າໜົມຫຍັງ? ຮະ? ກິນບໍ່ເຂົ້າໜົມແມວ? ຮະ? ກິນຢູ່. ກິນຢູ່. ໂດຍ. ສຸດຍອດ. ນ້ອງອີເດ ຊິກິນນົມຫຍັງ? ຮະ? ນົມງົວບໍ່? ເວົ້າກັບແມ່ວ່າ. ໃຜເວົ້າ? ເພື່ອນນີ້ແຫຼະ. ໂຕຢ່າຢູ່ເດີແນ່ເຮືອນຕາຂ້ອຍວ່າ ບໍ່ແມ່ນເຮືອນໂຕໄດ້ວ່າ. ໂອ້ ໂຕຢູ່ເຮືອນໃໝ່ນີ້. ບໍ່ໃຫ້ແມ່ຢູ່ ຄົງບໍ່ແມ່ນເຮືອນໂຕວ່າ ເຮືອນຕາຂ້ອຍ ໂຕຢູ່ໆວ່າ. ບໍ່ໃຫ້ແມ່ຢູ່ ຊຸເພື່ອນຊິຢູ່ເຮືອນເພື່ອນ. ເຮືອນຫຼັງນັ້ນບໍ່? ໂດຍ. ບໍ່ໃຫ້ເຈົ້າຢູ່ນະ? ບໍ່ໃຫ້ແມ່ຢູ່. ບໍ່ໃຫ້ແມ່ເພິ່ນເອງຫັ້ນຢູ່. ບໍ່ໃຫ້ແມ່ເພິ່ນເອງຢູ່. ໂດຍ. ແມ່ເພິ່ນເອງນະໄປລະບໍ່? ບໍ່ ດຳນາ. ແລ້ວເຈົ້າຊິຢູ່ກັບໃຜບາດນີ້ ເຮືອນເຈົ້າ? ຈັກຄົນ? ສີ່ຄົນນີ້. ໂດຍແຫຼະ. ເຈົ້າກ້າຢູ່ບໍ່ ເຮືອນຫຼັງບັກໃຫຍ່? ກ້າຢູ່. ກ້າ. ແນ່ ເຈົ້າກ້າບໍ່? ເອີຍ ຊ່າງເວົ້າເປັນເນາະລູກເນາະ. ໂອ້ ເສື້ອຜ້ານີ້ບໍ່ແມ່ນຂາດເບິດລະບໍ່? ບໍ່ມີນຸ່ງມັນປ່ຽນລະບໍ່ແມ່? ຫົ່ມແລ້ວກະມັນເປື້ອນ ແລ້ວກະຕາກໄວ້ຫັ້ນຍັງໃບກູ້. ຍັງມີນຸ່ງຢູ່ບໍ່? ຍັງມີນຸ່ງຢູ່. ໂອ້ ເນາະ ບໍ່ແມ່ນເຈັບບໍ່? ບໍ່. ຕັດຜົມໃຫ້ເຫົາ ເຫົາໝູ່ປ່ອຍໃຊ່. ມີແຕ່ປ່ອຍງົວປ່ອຍຄວາຍລຸມກິນລະເນາະບາດນີ້. ໂອ້ຍ ເອີຍ ແມ່ມາ ນ້ອງອີ ແຕ່ສະຫວັນນຳນາເຊົ້າລະວ່າ ໄຂ່ເຫົາຈິ້ມໆຢູ່ຕັດ. ປີໜ້າເຂົ້າໂຮງຮຽນບໍ່? ເຂົ້າບໍ່ໂຮງຮຽນ? ເຂົ້າ. ເຂົ້າເນາະ. ໂດຍ. ຮັບຮອງເດີ ເຈົ້າວ່າຊິເຂົ້າເດີ ປີນີ້ຄົນບໍ່ທັນມາຮຽນເດີ ບັດນີ້ເດີ. ໂດຍ. ອີ ນ້ອງອີ ເຂົ້າບໍ່ໂຮງຮຽນລູກ? ຮຶ ເອົາແລ້ວ ນ້ອງອີຄືຈ່ອຍລົງບໍ່ລູກ? ແມ່ນກິນເກືອ. ກິນແຕ່ເກືອ. ກິນແຕ່ເກືອໝີ. ຢ່າກິນຫຼາຍເດີເກືອເດີ. ເພິ່ນກິນເກືອ ໃຜໄປວຸ່ນວາຍ ໃຜກໍເຮັດນຳວຽກ. ເພິ່ນຢູ່ໃນຖຽງ ຢູ່ນຳນ້າສາວຜູ້ຍາກ ນ້າສາວບໍ່ຢູ່ເທິງຖຽງ. ມັນຢູ່ແຕ່ຖຽງຫຼັກນະ ເອົາເກືອໄປກິນ. ໂອ້ ຈ້ຳເກືອກິນ. ບໍ່ເລີຍ ລູກກິນກັບໝາກຄໍ້ນີ້ແຫຼະ. ໂອ້. ເກືອຫຼາຍກວ່າໝາກຄໍ້. ໝາກຄໍ້ດົກບໍ່? ດົກເດ້ ດົກບ່ອນແມ່ດຳນາ. ກິນໝາກຄໍ້ ໄປແຫຼະ ເອົາ ໄປເອົາໃຫ້ເພິ່ນ ເພິ່ນມາ. ບໍ່ໄດ້ຊື້ເຂົ້າໜົມແຕ່ຕົນເພິ່ນເນາະ. ໄປເວີຍ. ອົດເດີ ວັນທິດຊິຊື້ມາໃຫ້ເດີ. ໂອ້ຍ. ມື້ອື່ນນີ້ຄືຊິບໍ່ໄດ້ມາ ມື້ອື່ນ ວັນທິດຊິຊື້ມາໃຫ້ເດີ. ຕອນນັ້ນກໍນ້າບ່າວຕົວະວ່າຊິມາຊື້ເຂົ້າໜົມມາໃຫ້. ບໍ່ມີຜູ້ໃດຄຽດຕິ? ບໍ່ຈ້ະ. ຢາແຫຼະນີ້ນະ ຊື້ມາໃຫ້ແລ້ວ. ໂດຍ. ປີ້ງເດີ ມື້ແລງເດີ ອີເດີ. ປີ້ງກິນ ມັນເປັນສອງຖົງເດີແມ່ເດີ. ໂດຍ. ຖົງລະໂລ. ໂດຍ. ນີ້ໆ ຂ້ອຍຂອດໄວ້ນີ້. ໂດຍ. ສອງຖົງເລີຍນະ ຖົງລະໂລ ເຂົາເຮັດນະ ເປັນ ໂດຍ ເຂົາຕິດຄັກແນ່ຢູ່. ມີ ພາກັນກິນ. M100 ຂ້ອຍໃຫ້ ໂດຍ ຊ່າງແລ້ວ ສີ່ປ໋ອງ ສີ່ແກ້ວ. ໃຜດຳນາໄວລູກ? ຫຶ? ຂ້ອຍ. ເຈົ້າບໍ່? ໂດຍ. ແຂ່ງບໍ່ກັບອ້າຍ? ບໍ່ແຂ່ງ. ນະ ນ້ອງກິກດຳນາແລ້ວລະບໍ່? ນ້ອງກິກຍັງໄປເລື້ອຍ ຍັງບໍ່ເອົາຜົວ. ຮະ? ເອົາຜົວແລ້ວ. ເອົາຜົວຢູ່ໃສ? ເອົາຄົນນາໄລ. ໂອ້ ບ້ານນາໄລດົງ. ໂດຍ. ເພິ່ນຕົວະໄດ້ ຕົວະກັບບ່າວລີໄດ້ມື້ນັ້ນນະ ກັບບ່າວລີໄປຢາມກັບນ້ອງນ້ອຍ. ແມ່ວ່ານ້ອງກິກຢູ່ບໍ່ຢູ່ ຕອນເພິ່ນເອົາຜົວແລ້ວ ແມ່ ລູກຢ່າເວົ້າວ່າແມ່ເວົ້າເດີວ່າ ອັນນັ້ນກໍຕົວະໄດ້ ອ້າຍວ່າ ແຕ່ເຂົາບໍ່ຈັກແລ້ວວ່າແມ່ເວົ້າ. ໄປນາໄລ ເພິ່ນຢູ່ແຕ່ໜ້າທົ່ງ. ມາແຕ່ງແລ້ວບໍ່? ຍັງ ຫາກໍເອົາຫວ່າງສອງສາມມື້. ໂອ້ ຜົວກໍມາຢູ່ນຳ? ຢູ່ນຳ ເອົາສູ່ ເອົາສູ່ເລີຍ. ໂດຍ. ມາຢູ່ບໍ່? ມາຢູ່ບໍ່? ບໍ່ ເຂົາຢູ່ແຕ່ນານະ ນາໂຕນີ້ເພິ່ນຢອດ. ບໍ່ ຕອນແລງລະເພິ່ນມາບໍ່? ມາ. ເພິ່ນຂຶ້ນມາ. ມາລະມານອນພີ້? ໂດຍ. ຢູ່ຖຽງນາບ່າວນະກະ. ຖຽງນາບ່າວຫຼັງນັ້ນບໍ່? ໂດຍ. ພາລົງໄປຢູ່ແຕ່ກາງເວັນ ກາງຄືນຢູ່ເພິ່ນຂຶ້ນມາພີ້. ເຖົ້າກີ້ແລະຢູ່. ຂຶ້ນມາໃສ? ເພິ່ນຂຶ້ນມານອນຢູ່ພີ້. ຢູ່ໃສຢູ່ພີ້? ຂຶ້ນມານອນຢູ່ຖຽງເທິງ ຖຽງລຸ່ມ ມາທໍ່ຖຽງນາບ່າວຊື່. ອໍ ເຂົາໄປອັນພັກແຕ່ກາງເວັນ. ເພິ່ນຈ້າງແມ່ນີ້ແຫຼະວ່າຫາແມ່ໄວ້ໄປ ແມ່ກໍເມົານຳນາ. ນ້ອງກິກເອົາຜົວເນາະ ບັດນີ້ເນາະ ຄົນບ້ານນາໄລ. ໂອ້ຍ ຄັນເພິ່ນບໍ່ເອົາຜົວ ມັນບໍ່ຈະເລີຈະລັດອະຊື່ບໍ່? ວ່ານ້ອງຍິນນ້ອງໂລດ ແນວນີ້ມັນບໍ່ຈະເລີມາຊື່ບໍ່? ແຕ່ຜູ້ຊາກມານີ້ມັນກໍຍັງລະງຽກເລີຍ. ກະດີຄືກັນ ສ້າງຄອບຄົວກະ ຄະແນນໃຫ້ເປັນໂຕເປັນຕົນ ໃຫ້ເປັນຄົນນັ້ນແຫຼະ ເວົ້າ. ໂດຍ. ສ້າງກະໃຫ້ຮັກໃຫ້ແໜ້ນນັ້ນແຫຼະ. ຄັນວ່າສ້າງມື້ນີ້ມື້ອື່ນຖິ້ມ ໂອ້ຍ ແຮ່ງກະເຕັກແຫຼະ ປານນີ້ຈັກຊິຫາເຮັດຈັ່ງໃດມັນນະເນາະ. ໂດຍ. ຄົນພັດສ້າງຕອນເດັກນ້ອຍຊ້ຳ. ໂດຍ ຊ້ຳກັນ. ອາຍຸຍັງບໍ່ທົ່ວເຖິງ. ເອີຍ ຄົນນ້ອຍ. ເອົ້າ ພໍ່ແມ່ພີ່ນ້ອງເອີຍ ມີແຕ່ຊິໃຫ້ນ້ອງໆ ແລ້ວກະແມ່ຕູ້ພັກຜ່ອນ ພີ່ນ້ອງເອີຍເນາະ. ເອົາໝີ່ເອົາຫຍັງເມືອເຮັດກິນໃຫ້ຊ່າງແດ່ ແລ້ວກະເຮັດແຫ້ງ ຊີ້ນໝູກະເພິ່ນຊິເຮັດແຫ້ງອີ່ຫຍັງກະແລ້ວແຕ່ເພິ່ນແຫຼະມາມອບເນາະ. ແລ້ວກະມີແຕ່ບ່າວແກ້ວກະຊິໄດ້ປິດຄລິບ ຈົບຄລິບ ແລ້ວກະຊິຂໍໂຕເດີນທາງແລ້ວພີ່ນ້ອງເອີຍເນາະ. ຊິໄດ້ເມືອເຮືອນເມືອຊານແລ້ວ ແລ້ວກະຍັງຊິອອກນາຢູ່ ຄັນວ່າມັນທັນເນາະ. ແລ້ວກະຊິເມືອດຳນາພີ່ນ້ອງເອີຍ. ບ່າວແກ້ວຍັງບໍ່ແລ້ວບໍ່? ຍັງ ຍັງຫຼາຍ ຍັງບໍ່ເຄິ່ງຊ້ຳແມ່ເອີຍ ມີແຕ່ຄ່ອຍດຳ. ໂດຍ. ນີ້ພາກະຝົນຫາກະຕົກ. ໂດຍ ກະແຄ່ແນ່ວ່າມີລຸງປ້າເດ້ ກະທັງຄອບຄົວ ແລ້ວເຂົາດຳ ແລ້ວຂ້ອຍຂາປະຈຳການ ເພິ່ນກະດຳພ້ອມຫັ້ນນະ. ກ່ອນກໍພາດຽວແລ່ນນຳ. ໂດຍ ໂດຍ ໂດຍ. ເອົ້າ ເທົ່ານັ້ນແຫຼະແມ່ ພັກຜ່ອນ. ໂດຍ ໂດຍ. ພັກຜ່ອນລະ ໄປເມືອແລ້ວກະປີ້ງ ເຮັດຈະໄດ້ກິນແລ້ວກະເຮັດເລີຍ ໃຫ້ມາມອບແລ້ວ. ໄປບາດນີ້ ຂອບໃຈບາດນີ້. ເອົາ ໄປ ໄປ. ເອົາອັນນີ້ອີກຖົງຢາງ. ເມື່ອຍເນາະ ອີເນາະ. ໄປລູກ ເຮັດຢູ່ເຮັດກິນບາດນີ້ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີ ມອບຢູ່ຂອງກິນໃຫ້ແມ່ຕູ້ກໍຮຽບຮ້ອຍ ພີ່ນ້ອງເອີຍເນາະ. ມີແຕ່ບ່າວແກ້ວຊິຂໍໂຕເດີນທາງກ່ອນ ພີ່ນ້ອງເອີຍ. ເອົາ ຂໍຢູ່ດີມີແຮງເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍໝົດສູ່ຜູ້ສູ່ຄົນ. ໂດຍ ບາຍບາຍ.